ມອບຮັບໜ້າທີ່ເລຂາຄະນະພັກບໍລິຫານງານນະຄອນປາກເຊຜູ້ໃໝ່. ພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກນະຄອນປາກເຊຜູ້ເກົ່າ ແລະ ຜູ້ໃໝ່ ຈັດຂຶ້ນໃນວັນທີ 19 ພະຈິກ 2025 ຢູ່ທີ່ສະໂມສອນນະຄອນປາກເຊ, ໃຫ້ກຽດເຂົ້າຮ່ວມຂອງສະຫາຍປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ, ມີຄະນະນຳແຂວງ, ຄະນະນຳນະຄອນປາກເຊ, ເລຂາຄະນະພັກຮາກຖານກຸ່ມບ້ານ ແລະ ເລຂາພັກບ້ານເຂົ້າຮ່ວມ. ໃນພິທີ ສະຫາຍ ຄອນສະຫວັນ ວັນນິວົງຄຳ ຮອງເລຂາຄະນະບໍລິຫານງານພັກນະຄອນປາກເຊ, ປະທານກວດກາພັກລັດນະຄອນປາກເຊ ໄດ້ຜ່ານບົດສະຫຼຸບການນຳພາຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກນະຄອນປາກເຊໃນໄລຍະຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ. ຈາກນັ້ນ ສະຫາຍ ແສງອາທິດ ຂັນດາລາ ຮອງຫົວໜ້າຄະນະຈັດຕັ້ງແຂວງຈຳປາສັກ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງຈຳປາສັກ ເລກທີ 691/ຄຈພຈ ຈສ ລົງທີ 6 ພະຈິກ 2025 ວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງຂອງແຂວງ. ໃນນັ້ນຕົກລົງຍົກຍ້າຍສະຫາຍ ສຸພາບ ທຳມະຮັກສາ ຮອງເລຂາພັກແຂວງ ມາປະຈຳການຫ້ອງວ່າການແຂວງ, ຜ່ານຂໍ້ຕົກລົງເຈົ້າແຂວງຈຳປາສັກ ເລກທີ 1271/ຈຂຈສ ລົງວັນທີ 6 ພະຈິກ 2025 ວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງແຂວງ, ຕົກລົງຍົກຍ້າຍທ່ານປະລິນຍາເອກ ວັນນະໄຊ ຊາດຕະກຸນ ຄະນະປະຈຳພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ ໄປປະຈຳການຢູ່ຫ້ອງວ່າການນະຄອນປາກເຊ ແລະ ຜ່ານມະຕິຕົກລົງຄະນະປະຈຳພັກແຂວງ ເລກທີ 702/ຄຈພຈ ຈສ ລົງວັນທີ 6 ພະຈິກ 2025 ວ່າດ້ວຍການບົ່ງຕົວແຕ່ງຕັ້ງເລຂາຄະນະບໍລິຫານງານພັກນະຄອນປາກເຊ, ແຕ່ງຕັ້ງສະຫາຍປະລິນຍາເອກ ວັນນະໄຊ ຊາດຕະກຸນ ຄະນະປະຈຳພັກແຂວງ ເລຂາຄະນະບໍລິຫານງານພັກນະຄອນປາກເຊ. ໃນພິທີຍັງໄດ້ເຊັນບົດບັນທຶກມອບຮັບໜ້າທີ່ເລຂາຄະນະບໍລິຫານງານພັກນະຄອນປາກເຊ ລະຫວ່າງທ່ານ ສຸພາບ ທຳມະຮັກສາ ເລຂາຄະນະບໍລິຫານງານພັກນະຄອນປາກເຊຜູ້ເກົ່າ ແລະ ທ່ານປະລິນຍາເອກ ວັນນະໄຊ ຊາດຕະກຸນ ເລຂາຄະນະບໍລິຫານງານພັກນະຄອນປາກເຊຜູ້ໃໝ່. ໃນຕອນທ້າຍພິທີຍັງໄດ້ຮັບຟັງການໂອ້ລົມຊີ້ທິດເຍືອງທາງຈາກສະຫາຍປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກແຂວງຈຳປາສັກຕື່ມອີກ.